ແດງ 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 ເຮົາດີໃຈໄດ໋ແບບຊີ້ ເດັກນ້ອຍນີ້ ຄັນເຮັດແບບຊີ້ນີ້ ໄປນຳໃຜກໍງ່າຍເນາະ. ເປັນຕາແພງ ມັນບໍ່ໄດ້ ມັນໄຫ້ແລ້ວກູ ໂອ້ຍ ໂຍນຖິ້ມມັນເລີຍ. ເອົາ ໄປຮຽບຮ້ອຍເນາະ ມົງກົບ. ໄປຢູ່ໄດ້ຊອນ. ຄືແຕ່ບານ ບານພັບເນາະ ບານນັ້ນກໍບານພັບ ກໍເພື່ອລຽນ ລູກກອນ. ເອົາ ເທົ່າໃດ? 2 ແມັດ 5 ແຫຼະ. ຮະ? 2 ແມັດ 5. 2 ແມັດ 5. ປ້າ ທ້ອງຟ້າເນາະ ຕົກມາຊ່ວງຄ່ອຍຄ່ຳລົງແລງ ເທິງຟ້າລາຍອວຍຖ້ວຍຢູ່ນີ້ເນາະ ເຫັດບົດເຫັດຂາວບໍ່ຈັກດອກອັນນີ້. ສະບາຍດີ ສະບາຍດີ. ແມ່ນຫຍັງເນາະບາດນີ້ ພໍ່ລັກ ໄດ້ພີ່ລ້ຽງໃໝ່ແລ້ວບາດນີ້ ບໍ່? ອໍ ຮູ້ແທ້ນີ້ເນາະ. ບໍ່ໄຫ້ບໍ່ຮ້ອງຫຍັງເຊີຍອັນນີ້. ໂອ້ຍ ລ້ຽງງ່າຍກິນງ່າຍດີນີ້ ບໍ່ລະ ເອົານົມປ້ອນເພິ່ນຢູ່ຫາ ໄດ້ບໍ່ ກິນບໍ່? ໂອ້ ເອົາ ມື້ນີ້ທາງນ້ອງສອນມາຢ້ຽມຢາມເນາະ ເຮັດ ບໍ່ກິນຊ້ຳ. ອີ່ມແລ້ວ ອີ່ມແລ້ວ ເພິ່ນບໍ່ ເພິ່ນຂວດແລ້ວ. ກໍຄືໄດ້ເຈົ້າກັນເນາະ. ໂອ້ ເອົາ ແຕ່ຕອນນີ້ຍັງຫາແມ່ກ່ອນເນາະ. ຫາເມຍກ່ອນ ຕອນນີ້ລູກຍັງອັນນີ້ຢູ່ເນາະ ຍັງບໍ່ທັນໄດ້ເປັນເບ້ຍເປັນຫຼອນຢູ່. ເອົາ ພີ່ນ້ອງເນາະ ມາກັບມາອີກຊ່ວງຄ່ອຍຄ່ຳລົງແລງມື້ນີ້ພີ່ນ້ອງເນາະ ຢູ່ເຂດຂອງທາງອາເຈືອງອີກຄືເກົ່າເນາະ. ລອບທ່ຽງເຮົາກໍໄດ້ ສະບາຍດີເດີ ໂດຍ ແຈ້ງຂ່າວດີທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮູ້ໄດ້ຊາບນຳກັນໄປແລ້ວເນາະ ສຳລັບທາງງົບບ້ານເຮືອນຊານເນາະ ຕອນນີ້ຖືວ່າໂອເຄແລ້ວພີ່ນ້ອງເນາະ ມີແຕ່ວ່າຊະລໍບາດນີ້ພີ່ນ້ອງເອີຍ. ແຕ່ວ່າເພີ່ມເຕີມຢ່າງອື່ນກະຂຶ້ນຢູ່ກັບພີ່ກັບນ້ອງວ່າຊິຊ່ອຍທາງນ້ອງເພິ່ນເຮັດແບບແນວທາງແບບໃດເນາະ. ແຕ່ວ່າເລື່ອງເຮືອນນີ້ໜ້າຈະໂອເຄແລ້ວພີ່ນ້ອງເນາະ ໃນຕອນນີ້ສຳລັບທາງບໍ່ຊຽງນີ້ ເພາະວ່າໄລ່ເບິ່ງທາງທີມງານກໍຕາມທີ່ແຈ້ງມາ ງົບນີ້ກໍໜ້າຈະພໍເນາະພີ່ນ້ອງເນາະ. ມີແຕ່ວ່າລໍລຸ້ນລໍຊົມເບິ່ງນຳກັນເນາະ ໃຫ້ຊ່າງເພິ່ນບຸກລຸຍຢ່າງດຽວບາດນີ້ພີ່ນ້ອງເອີຍ ເບິ່ງຄວາມສຳເລັດນຳກັນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ກັບພໍ່ລັກນ້ອຍ ແລ້ວກໍທາງນ້ອງສອນເນາະ. ໂອ້ຍ ຮູ້ແຮງດີຫຼໍພີ່ນ້ອງເນາະ ຜູ້ ເປັນຕາແພງເນາະ. ເນາະ ຄົນຂາວຊ່ຳເນາະ. ລູກເຮົາດຳກໍພໍຈັກເນາະ ພໍ່ລັກເນາະ. ແລ້ວກະລຸ້ນເບິ່ງນຳກັນອີກເນາະ ທາງບ່າວບຸນບ້ານປ່າເຮົາຊື້ວົງກົບມາມອບໃຫ້ເນາະພີ່ນ້ອງເນາະ. ຕາມທີ່ທາງບໍ່ຊຽງໄດ້ພູດຄຸຍຊີ້ແຈງເນາະ ກໍໄດ້ໃສ່ ໃຫ້ໃສ່ສີ່ມຸມ 4 ລ້ານ ພ້ອມກັບວົງຢືນວົງໜຶ່ງເນາະພີ່ນ້ອງເນາະ. ໄປເບິ່ງນຳກັນ ແລ້ວກະຖ້າເປັນໄປໄດ້ເນາະພີ່ນ້ອງເນາະ ຖ້າວ່າທາງຊ່າງເພິ່ນເລັ່ງງານໃຫ້ນີ້ກະສະຫຼອງປີໃໝ່ຊະພີ່ນ້ອງເນາະ ເຮືອນຂອງອາເຈືອງນີ້ ຕ້ອນຮັບປີໃໝ່ຊະ. ເພາະວ່າມື້ນີ້ກໍວັນທີ 15 16 ແລ້ວ ອີກແຄ່ບໍ່ກີ່ມື້ເນາະ ປະມານເຈັດ ແປດ ເກົ້າມື້ ເອົ້າ ຫຼືວ່າ 10 ມື້ນີ້ແຫຼະພີ່ນ້ອງເນາະ. ຢູ່ນຳບ່າວຊຽງ ໜ້າຈະແລ້ວຢູ່ດອກເນາະ. ເອົາ ກະຫວັງວ່າຢາກໃຫ້ຂຶ້ນປີໃໝ່ນີ້ແຫຼະພີ່ນ້ອງເນາະ ເຮືອນຂອງທາງອາເຈືອງເນາະ. ລຸ້ນຊົມເບິ່ງ ຕິດຕາມເບິ່ງນຳກັນຍາວໆ. ໂອ້ຍ ມາເບິ່ງພໍ່ລູກອ່ອນກ່ອນ ໃຈ ເອົາ ເບິ່ງນຳກັນອີກກ່ອນ ເປັນເດີ ບໍ່ໄຫ້ເນາະ. ໃຈເບິ່ງຫາ ຂ້ອຍອຸ້ມເບິ່ງຢູ່ ລາວຊິໄຫ້ຢູ່ບໍ່? ເຈົ້າຈັບຕົວນີ້ເບິ່ງ ມານີ້ ໄປ. ໂອ້ຍ ເບົາແທ້ນີ້ບໍ່ ບໍ່ ບໍ່ຫຼິ້ນໄດ໋ນີ້ ບໍ່ ເຈົ້າບໍ່ຫຼິ້ນໄດ໋ນີ້ ລະເບີດໄດ໋ນີ້. ພຸ້ນໆ ເບິ່ງມອງກ້ອງພຸ້ນ ນີ້ແບບນີ້ ເຫັນບໍ່? ອາບແລ້ວບໍ່ນ້ຳນີ້? ຮະ ອາບແລ້ວ. ແດງ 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 ເຮົາດີໃຈໄດ໋ແບບຊີ້ ເດັກນ້ອຍນີ້ ຄັນເຮັດແບບຊີ້ນີ້ ແດນ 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 ຄັກພຸ້ນໄດ໋ນີ້ ແບບຊີ້ນີ້. ໂດນ ຫານອນ ໃສແມ່ເຈົ້າພຸ້ນ ແມ່ເຈົ້າພຸ້ນ ຢູ່ພຸ້ນ ເອີ້ນແມ່ ເອີ້ນແມ່ ແມ່. ໄປ ມາພີ້ກ່ອນກໍໄດ້ເຮົາ. ເອົາບໍ່ນົມ ເອົານົມບໍ່? ໂອ້ ເອົາ ລາວຢາກໄປນຳມັນພຸ້ນແຫຼະ ພີ່ນ້ອງເອີຍ ທາງນ້ອງສອນອີກແລ້ວບາດນີ້. ເອົາ ເອົາເດີ ໜຶ່ງ ສອງ ກຶມ ເອີຍ ເນາະ ໄປນຳໃຜກໍງ່າຍເນາະ. ເປັນຕາແພງ ມັນບໍ່ໄດ້ ມັນໃຫ້ແລ້ວກູເລີຍ ໂອ້ຍ ໂຍນຖິ້ມມັນເລີຍ. ເອົາ ໄປອີກດອກເນາະ. ຮູ້ຢູ່ພີ່ນ້ອງເອີຍເນາະ. ໂອ້ຍ ເປັນຈັ່ງໃດເຮົາມື້ນີ້ເນາະ ມີລາຍການ ມີຈີ່ມີເຜົາຢູ່ບໍ່ມື້ນີ້? ເອົາ ສະບາຍດີຍາມຄ່ຳຍາມແລງເນາະ. ສະບາຍດີ. ເຈືອງ ແລ້ວກໍທາງນ້ອງຮາງ ອັນຊ່າງເຮົານີ້ເມືອແລ້ວເນາະ. ໂດຍ. ເອົາ ບໍ່ບຸນຢູ່ເທິງພຸ້ນເນາະ. ບໍ່ເປັນໄດ. ຮະ ຢູ່ນຳພໍ່ບໍ່? ເຮີ້ຍ ຢູ່ນຳພໍ່ມັນ ໂບກ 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 ບາງເລີຍບັດນີ້ ຕາຍເລີຍກູ. ພໍ່ກໍຄ້ຽວໜັງບາດນີ້ເນາະ. ໂຕນີ້ກໍໄມ້ຊ້ອນ ມາເບິ່ງໄມ້ນີ້ ເອົາໄມ້ລະນີ້. ຫຍ້ຳໂລດ. ໄປເຮົາເນາະ ດຽວພຸ້ນກ່ອນ ໄປເບິ່ງເທິງເຮືອນກ່ອນກໍໄດ້. ໂດຍ ທາງວ່າບຸນພຸ້ນລະຢູ່ເທິງ. ອໍ ຄຶກແທ້ນີ້ເນາະ. ໂອ້ ມີຫຍັງ ສາຍຫຍັງນະ? ເອົາໄໝ ລົ້ມແລ້ວຫະ. ຮຽບຮ້ອຍເນາະ ມົງກົບ. ໄປຢູ່ໄດ້ຊອນ. ເຫຼືອແຕ່ບານ ບານພັບເນາະ ບານນັ້ນກໍບານພັບ ກໍເພື່ອລຽນ ລູກກອນ ພວກນີ້ແຫຼະພີ່ນ້ອງ. ພວກມັນແຫຼະ ພວກມັນແຫຼະ. ຊ່າງເຮົາເມືອແລ້ວເນາະ. ໂດຍ. ໂອເຄ ໄປ ດຽວຂຶ້ນໄປເທິງກ່ອນກໍໄດ້. ອ່ະ ຈັບອັນນີ້ ໃຊ່ນະ ເມືອແລ້ວບໍ່ນະ? ເມືອເຜົາມັນ. ຮະ? ເມືອເຜົາມັນເອົາແຮງ. ອໍ ເມືອເອົາແຮງ. ໂດຍ. ອໍ ໄປເຮັດວຽກຕໍ່ບໍ່ນະ? ໄປນອນໃນສວນ. ຮຶບ ເນາະ ໂພດແທ້ນີ້ ລູກມັນເນາະ ນ້ອງສອນນີ້ ໄປເຮັດວຽກເຮັດງານຕະຫຼອດ. ໂອ້ ສາຍແປ້ນເຮົາ ຮຽບຮ້ອຍແລ້ວ. ເອົາ ມາເບິ່ງມາແຍງມາຊົມນຳກັນອີກເນາະ. ແຕ່ວ່າຄືຊິລະລາຍໜ້ອຍໜຶ່ງແປ້ນເນາະ. ເອົາ ເຂົາຜ່າເດ້. ຖ້າເຮົາຊິລາວລົງເລິກ ມັນ ຄືຊິລະລາຍແບບອຸຖ້ວຍແບບ ບໍ່ເປັນຫຍັງ ເຮົາເອົາສາດປູເອົາເນາະ. ໂດຍ. ເນາະ ມາຮອດພີ້ແລ້ວເນາະ. ອ່ະ ມາເບິ່ງໃກ້ ຮອດພີ້ແລ້ວເນາະ. ແຕ່ອັນແປ້ນເຮົາຕິຫັ້ນ ເຫັນບໍ່ ໃຊ່ວ່າຊິພໍ ພໍແລ້ວແປ້ນປູ. ລຸ່ມພຸ້ນຍັງເຫຼືອສາມສີ່ແລ້ວ ຫ້າແຜ່ນ. ພໍຢູ່ ສາມຊັ້ນ. ມີບ່ອນຕໍ່ອີກເດ້. ຕໍ່ນຳອັນບໍ່ບຸນນຳເນາະ. ໂດຍ ຢູ່ລຸ່ມກໍຍັງ ຕໍ່ກັນ ສອງ ສາມ ເອົາ ຖືວ່າຊ່າງເຮົາມື້ນີ້ກໍມີແຕ່ປູແປ້ນເນາະ. ໂດຍ. ຍາກກັບກົບໄມ້. ສາມ ສີ່ ຈັກແຜ່ນບໍ່ບຸນຫ້ອງໜຶ່ງ? ຈັກແຜ່ນໄດ້ມັນ? ໜຶ່ງເດ້ ນັບໄປ ເຈັດ ແປດ ເກົ້າ 10 ປະມານ 15 ແຜ່ນບໍ່? ສອງ 13 13 ແຜ່ນບໍ່? 13 ແຜ່ນຕໍ່ຫ້ອງໜຶ່ງເນາະ. 13 14 ມີໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ພໍຢູ່ດອກເນາະ. ພໍ ຈັ່ງໃດກໍພໍ ພີ່ນ້ອງເອີຍ. ຄັນບໍ່ພໍນີ້ມັນຊິບໍ່ໄດ້ເດ້ເນາະ. ສາມ ສີ່ ໂອ້ ແໜ້ນອີ່ຫຼໍເນາະ. ຕີງເດ້ ໂອ້ ສູງເດ້ ສູງເນາະ. 2 ແມັດເທົ່າໃດເກາະ ບໍ່ເຈີ? ສອງ ບໍ່ ໃຊ່ ເອົາ 2 ແມັດ 5 ບໍ່? ເອົາແມັດມາລອງເບິ່ງຢູ່. ໃສ ຢູ່ມຸມໃດ ພີ້ບໍ່? ເອົາ ທົ່າໃດ? 2 ແມັດ 5 ແຫຼະ. ຮະ? 2 ແມັດ 5 2 ແມັດ 5 2 ແມັດ 35 2 ແມັດ 35 ໂດຍ. ໂອ້ 2 ແມັດ 37 ເນາະ ສູງງາມເນາະ ໄດ້ສັດສ່ວນນີ້ເນາະ. ກັນຄືວ່າເສົາລຸ່ມພຸ້ນສູງ ເທິງພີ້ຕ່ຳນີ້ກໍບໍ່ໄດ້ອີກເດ້ນີ້. ໂດຍ. ອັນນີ້ດີແຕ່ວ່າເຮົາສ້າງນີ້ ຍາວນີ້ສ່ຳກັນ ມັນກໍເລີຍໄດ້ສັດສ່ວນພໍດີ. ເອົາເນາະ ກະທາງບ່າວບຸນໄດ້ມາມອບວົງກົບ ໂດຍ ຮຽບຮ້ອຍເນາະ. ວົງເທົ່າໃດນະບ່າວບຸນ? 3 ແສນ. ວົງລະ 3 ແສນ. ຕົວນ້ອຍບໍ່? ສ່ຳກັນເບິດບໍ່? ພໍດີລ້ານຫ້າ ລ້ານຫ້າເນາະ. ບັດນີ້ຍັງຂາດວ່າ ອັນບານໄດ້ບັດນີ້ເນາະ. ກໍຍັງເຫຼືອຢູ່ 5 ແສນ. ເຫຼືອຢູ່ 5 ແສນ ກໍ ໄດ້ບໍ່ໃບໜຶ່ງ? ເອົາໄວ້ຫຍັງຊະ? ມີຫຼາຍຢ່າງຢູ່ດອກເນາະ. ເບິ່ງກ່ອນ ບານພັບມັນເດ້. ບານພັບກໍບໍ່ພໍ. ບໍ່ພໍເນາະ ພໍດີກ້ຳເກິ່ງເນາະ. ແມ່ນ ມັນພໍດີເຮັດເຮືອນ ຕ້ອງລ້ານສອງລ້ານ ລ້ານປາຍ ລ້ານປາຍພຸ້ນແຫຼະ ບານພັບ ອຸປະກອນ ມີຫູກະຕອກກະຕ່າຍຫຍັງເນາະ ຫຼາຍຢ່າງຫຼາຍແນວ. ເຫຼືອແຕ່ບານ ບາດນີ້ບານກະ ສອງ ສີ່ ຫົກ ແປດເນາະ ເກົ້າທັງຕົວໃຫຍ່. ເຈົ້າຖາມເບິ່ງດູບໍ່ ລາຄາເທົ່າໃດບານ? ລືມຖາມ. ແລ້ວກໍເອົາແຕ່ນີ້ມາເລີຍ. ອ່ະ ຊະ ເຈົ້າ ເອົາຊະ ມີແຕ່ວ່າ ອັນນັ້ນກະ ຄັນພວກບານກະ ຄັນວ່ານັ້ນ ດຽວບໍ່ຊຽງກະຊິຊື້ມາກໍໄດ້. ໂດຍ. ແບ່ງກັນພີ່ນ້ອງເອີຍ ທາງງົບເນາະ ເພາະວ່າອັນ ຕອນທີແລກບໍ່ຊຽງວ່າຊິຊື້ວົງກົບນີ້ແຫຼະ ພໍດີທາງບ່າວບຸນຮັບຜິດຊອບນີ້ ແລ້ວກະທາງບານ ດຽວບໍ່ຊຽງຮັບຜິດຊອບກໍໄດ້ພີ່ນ້ອງເອີຍ ດຽວຊິຊື້ມາໃຫ້ທາງຊ່າງເພິ່ນ ໂດຍ ຕິດຕັ້ງ. ແຕ່ວ່າບານພັບມັນຫຍັງກະ ເອົ້າ ໜ້າຈະໄດ້ຢູ່ດອກເນາະ ໜ້າຈະໄດ້ຢູ່ດອກ ເພາະວ່າເງິນທາງເອື້ອຍເພິ່ນຝາກມາລ່າສຸດນີ້ ທັງເພີ່ມອີກຕໍ່ 8 ລ້ານ 8 ລ້ານກີບ ກັບຕົວນັ້ນອີກກະ 8 ລ້ານ ເທົ່າກັບ 16 ລ້ານນະພີ່ນ້ອງເອີຍ. ດຽວບໍ່ຊຽງຊິຈົກຕົວນີ້ແຫຼະເອົາມາໃສ່ ຊື້ເປັນພວກບານເນາະ ພວກບານ ບານພັບຫຍັງນີ້ແຫຼະ ໃຫ້ມັນແລ້ວມັນທົ່ວ ກັບຊື້ສີມານຳ. ງົບຄ່າສ້າງເຮົາກະດຽວສົມທົບນຳກັນອີກເນາະ ວ່າຄ່າສ້າງ ເພາະວ່ານຳບ່າວບຸນມີ 4 ລ້ານ. 4 ລ້ານ ກະນຳຂ້ອຍກະຊິ 4 ລ້ານ ເປັນນຳທາງລຸງເນາະ ຫຼືວ່າ ສອງບໍ່? ທັງສອງ ແຕ່ວ່າຫາກເພິ່ນບໍ່ໄດ້ຂຶ້ນມາຊ້ຳຊ່ວງນີ້ພີ່ນ້ອງເອີຍເນາະ. ເບິ່ງແນວທາງອີກທາງກ່ອນເນາະ ຖ້າວ່າທາງເຮົາງົບນັ້ນກໍຊິໃຫ້ຈ່າຍຄ່າສ້າງໝົດເລີຍ ແຕ່ວ່ານັ້ນກໍຈັ່ງໃຫ້ລຸງເພິ່ນອອກແນວທາງຊ່ອຍເຮັດທາງນ້ອງເພິ່ນແນວທາງອີກຢ່າງອື່ນກໍໄດ້ເນາະ. ຄັນວ່ານັ້ນກໍຈັ່ງພູດຈັ່ງຄຸຍນຳກັນອີກເທື່ອໜຶ່ງ. ແຕ່ວ່າງົບນີ້ ຕອນນີ້ນີ້ໜ້າຈະໂອເຄແລ້ວ ພໍເນາະ ເພາະວ່າຫຼັງຄານີ້ກໍມາແລ້ວ ໄມ້ເຊລາເດ້ ໄມ້ຝາເຊລານີ້ກໍມີມາແລ້ວເນາະ. ມີແຕ່ທາງຜູ້ທີ່ເພິ່ນຊົດຊ່ອຍ ແບບວ່າທີ່ເຮົາເຊື່ອໃຈໄວ້ວາງໃຈຄືກັນເນາະ. ກໍເລີຍເອົາ ມີແຕ່ລໍລຸ້ນລໍຊົມໃຫ້ທາງຊ່າງເພິ່ນບຸກຢ່າງດຽວ. ລາວວ່າມື້ອື່ນຊິໄດ້ຫຼາຍຢູ່ລາວວ່າ. ມື້ອື່ນຊິໄດ້ຫຼາຍຢູ່ ເພາະວ່າໄມ້ກໍລາວໄດ້ຫຼາຍແລ້ວເດ້ ເຈືອງຊ່ອຍວະ ສະບາຍແລ້ວ ຊ່ອຍອີກແຮງໜຶ່ງເນາະ. ຕ່າງຫາປະສົບການ. ແມ່ນ ໂອ້ ດີໆ ພີ່ນ້ອງ. ແລ້ວກະນັ້ນແຫຼະ ນີ້ຄຸຍວ່າຄັນຊ່າງເພິ່ນທັນກໍວ່າປີໃໝ່ເດີເດ້ນີ້ ໃໝ່ໄດ້ບໍ່? ເອົາວັນທີ 29 ນີ້ກໍໄດ້ 29 92 ໂລດເນາະ. ແຕ່ວ່າຊິຮູ້ວ່າຊິຖືກມື້ຫຍັງກໍບໍ່ຮູ້ໄດ໋ນີ້ພີ່ນ້ອງ ແຕ່ວ່າບໍ່ຊຽງເລັງໄວ້ຊື່ໆ ແຕ່ວ່າຢາກຂຶ້ນກ່ອນປີໃໝ່ຫັ້ນນະ ຫຼືວ່າຊິຫຼັງປີໃໝ່ບໍ່? ກໍດີສຸດຫຼັງ ຫຼັງບໍ່? ຕ້ອນຮັບປີໃໝ່ໂລດເນາະ. ແມ່ນ ເພາະວ່າເຮົາກໍຊິໄດ້ເມືອບ້ານເມືອຫຍັງ ຈັ່ງບໍ່ນັ້ນເດ້. ຄັນວ່າຈົບຈາກງານແລ້ວຈັ່ງມາຂຶ້ນເຮືອນອີກເທື່ອໜຶ່ງເນາະ. ແມ່ນ ອໍ ເອົາເຈືອງຫາແນວມາຄົບມາງັນເດີ. ໂດຍ ຫາໂລດສາພີ່ນ້ອງເອີຍເນາະ. ສະຫຼອງໄດ້ເນາະ. ໂດຍ ເຕັ້ນໝົດຄືນເລີຍເນາະ. ໂອ້ ບໍ່ເຕັ້ນກໍກິນກໍອີ່ມພໍນະດຽວນີ້. ໂອ້ ສ່ວນຫຼາຍເພິ່ນເຕັ້ນເດ້ ທາງນີ້ ເຕັ້ນມ່ວນເນາະ ມ່ວນເດ້ ຄຳນີ້ ນັ້ນກິນໝົດມື້ໝົດຄືນໂລດເດ້. ເອົາ ກໍວ່າກັນດຶງກະເປົາໂພດນະຊັ້ນເນາະ ແລ້ວແຕ່ສະພາບເຈົ້າສັດທາ ວ່າຢາກໃຫ້ຜູ້ຄົນມາຕຸ້ມມາຫອມນຳບໍ່ ກໍມັນກໍຂຶ້ນຢູ່ກັບເຮົາ ອັນນີ້ກໍເນາະ ມັນມື້ຂຶ້ນມື້ດີມື້ງາມກໍນະ ຄັນບໍ່ທັນກໍແມ່ນວ່າຫຼັງປີໃໝ່ພີ່ນ້ອງເນາະ. ແມ່ນ ແນວນັ້ນກໍເຮົາຍັງມີຫຼາຍແນວທາງຢູ່ດອກເນາະ ຫຼັງປີໃໝ່ຊະ. ອັນນີ້ກໍເວົ້າເຍາະຫົວມ່ວນກັນຊື່ໆແຫຼະພີ່ນ້ອງ ຊິເອົາແຕ່ເຖິງທ້າຍປີບັດຄືບໍ່ຄັກປານໃດເນາະ. ເອົາເລີ່ມຕົ້ນໃໝ່ເລີຍຊະເນາະ. ໂດຍ. ເລີ່ມຕົ້ນປີ 2026. 26 ບໍ່? 26 ໄດ໋ບາດນີ້. 68 ບໍ່ບາດນີ້? 68 ເດ້ເນາະ. 68 ປີ 2026 ເລີ່ມປີໃໝ່ເລີຍຊະ. ປີໃດຄືເກົ່າ. ຄົນຜູ້ເກົ່າຕິ. ແຫ້ງຄືເກົ່າ. ໃຜບໍ່ແຫ້ງ ເບິ່ງໃນກ້ອນນີ້ນະ. ເອົ້າ ມື້ເຊົ້ານີ້ຢາງເຈາະລົດຂ້ອຍສອງແຜ່ ຕະປູວ່ານັອດນະ. ສອງແຜ່ເອົາ 200,000 ເດ້. 200,000. ເອີ ເອົາຮູລະແສນ. ໂອ້ ຍັງອັນນີ້ວະ ມື້ວານນີ້ກໍ 100,000 ວະ ຂ້າງຫຼັງນະ. ໂອ້ ແຮງເນາະ ເຈາະຢາງ. ໂອ້ ໂຫດແຮງຢູ່ດອກພີ່ນ້ອງເອີຍ. ຮູລະແສນ ຢູ່ບ້ານເຮົາບໍ່ໄດ້ຮອດເນາະ. ບໍ່ ບໍ່ຮອດ 50 ພັນໜຶ່ງກໍ 60 ພັນນະ. 50 60 ໜຶ່ງ. ເຈາະຕອນນັ້ນນັ້ນ ຮູ 25 ພັນ. ມັນເວົ້າແລ້ວກໍເຕີມລົມເຕີມຫຍັງກໍແຕກຕ່າງກັນຫຼາຍ ບ້ານເຮົາກໍບໍ່ໄດ້ແພງປານນີ້. ເພາະວ່າພື້ນທີ່ ບໍ່ໄດ້ເຕີມເລີຍ ໄດ້ລົມເຢັນ ເຕີມລົມທຳມະດາ. ທຳມະດາຄືກັນແຫຼະນີ້ກະ. ເພາະວ່າເຕີມລົມຕົວນັ້ນມັນແພງ ເພາະວ່າລົມເຢັນນີ້ມັນຮັກສາລໍ້ເນາະ. ແມ່ນ. ມັນຊິໄດ້ເຢັນນະ. ວ່າຈະປ່ຽນໃໝ່ຢູ່ນີ້ກະ. ເຮົາແລ່ນໄກເດ້. ເອີ ເຮົາແລ່ນໄກ ມັນເວລາລົດຮ້ອນມັນຮັກສາຢາງ ວ່າເມືອກ່ອນຊິໄລ່ໃໝ່ ເລີ່ມໃໝ່ເດີຊະ. ແມ່ນ. ຫຍັງກະຢ່າ ເຮົາເຈັບໄປສອງແຜ່ແລ້ວມື້ນີ້ກະ. 200,000. 200,000. ອ້າຍເນາະ ເອົາເບິ່ງນຳກັນອີກພີ່ນ້ອງເນາະ ເບິ່ງນຳກັນ. ບັດນີ້ມີແຕ່ວ່າລໍຕິດຕາມໃຫ້ຊ່າງເພິ່ນດຳເນີນການ ເພິ່ນຊິເອົາມາຈັກຄົນເທົ່ານັ້ນເທົ່ານີ້ກໍຍັງວ່າກັນ. ມື້ອື່ນມີມອບແນ່ນອນພີ່ນ້ອງ ວ່າຊິແມ່ນຫຍັງມື້ອື່ນນີ້ ເພິ່ນມີມອບແນ່ນອນ ວ່າບໍ່ຊຽງຊິເອົາຫຍັງມາມອບໃຫ້ນ້ອງເພິ່ນ. ແຕ່ວ່າເລື່ອງເຮືອນຊານນີ້ແຫຼະ ດຸນນຳກັນເນາະ ຮັບຮອງແຫຼະ ພື້ນທີ່ແຖວນີ້ນີ້ເຕັມໝົດແລ້ວ ເຂົາເຮັດແຖວນີ້. ໂດຍ. ອີ ທ່ອນໄວ້ໂລດນະ ແບບວ່າໃຫ້ຊ່າງເພິ່ນແລ້ວນີ້ແມ່ນຈັບຍັດໆຂຶ້ນເລີຍ ເພິ່ນແລ້ວແຕ່ທາງຊ່າງເພິ່ນ. ມື້ອື່ນນີ້ເພິ່ນຊິເຮັດຕົວນີ້ກ່ອນ ແລ້ວກໍຊິເປັນໂຄ້ງ. ເຄຍພື້ນທີ່ໄວ້ໂລດແຫຼະມື້ອື່ນນີ້ ໝ່ອງຮັບຮອງ ໝ່ອງອຸປະກອນໂລດແຫຼະ. ໂດຍ. ເພິ່ນງາມແລ້ວ. ແມ່ນແຫຼະ ຫຼັງຄາກໍສີຟ້າແລ້ວວະ. ສີຟ້າບໍ່? ແຕ່ວ່າຂ້ອຍມານັກໃນກໍຄືໄມ້ຝາເຊື້ອລາ. ເອີຍ ຄືເຮືອນນ້ອງປູນາ. ນ້ອງປູນາຫາຍາກຊັ້ນ. ບໍ່ມີບໍ່ຕົວນັ້ນ? ປໍ ເຂດນີ້ບໍ່ໄດ້ມີໃດ ຍິງເຊໂປນພຸ້ນບາດນີ້. ໄກຢູ່ເນາະ. ຄ່າຂົນສົ່ງນີ້ກໍເຈັບໃນເຕີບຢູ່ແຫຼະ. ເງິນຕົກຢູ່ 5 ລ້ານຕິ. ເຮີ້ຍ ບໍ່ແມ່ນ. ໂອ້ 5 ລ້ານຢູ່ໃດ. 500,000. 600,000 600,000 ປາຍ. ແຕ່ວ່າໄດ້ຢູ່ນີ້ນັ້ນ ຖາມເບິ່ງເຂົາເຈົ້ານັ້ນ ແຜ່ນລະ 110,000 110,000 ກີບ ໄມ້ຝາເຊື້ອລານະ. ແຕ່ວ່າຢູ່ພຸ້ນນີ້ບໍ່ຮູ້ແລ້ວ ບາດນີ້ມັນໄກ ເພິ່ນຊິບວກຄ່າຂົນສົ່ງແລ້ວ. ມັນກໍຊິແພງອີກເນາະ. ເອີ ມັນກໍຊິແພງອີກ ກໍຈັ່ງວ່າກັນ ເບິ່ງນຳກັນເນາະ. ມັນສີອັນນ່າ ຄືນ້ອງປູນານີ້ບໍ່ຄ່ອຍມີໃຜນຳໃຊ້ໃດ ມັນເຫຼື້ອມ ສີມັນເບິ່ງບໍ່ເບື່ອ ສີນັ້ນນະ ສີຄືສີສະແລັກນະ. ເອີ ເອົາ ດຽວຈັ່ງວ່າກັນເນາະ ຖ້າວ່າບໍ່ໄດ້ກໍແມ່ນວ່າດຽວສີມົງຄຸດຄືເຮືອນນ້ອງສອນກໍໄດ້ເນາະ. ໂດຍ. ເພາະມັນໄກນະພີ່ນ້ອງ ເຮົາຈາກນີ້ໄປ 50 60 ຫຼັກໂລພຸ້ນໃດ. ໂດຍ. ບໍ່ໄດ້ແມ່ນໃກ້ໆ ແລະ ບວກຄ່າຂົນສົ່ງນີ້ກໍ ໂອ້ ໜັກເຕີບຢູ່ໃດ. ເຮົາແລ່ນໄປກັບມັນກໍຍັງເບິດນ້ຳມັນບັກຫຼາຍ. ຂະໜາດລົດເຮົານີ້ ແມ່ນ ປະຢັດສຸດແລ້ວນ້ຳມັນ. ປະຢັດສຸດແລ້ວ ອີຊູຊູນີ້ ຍັງເປືອງຢູ່. ເນາະ ເພາະວ່າລົດແລ່ນຕະຫຼອດນະ ມື້ໜຶ່ງກັບໄປກັບມາ ເບິດອີກເລີຍໄດ໋. ເບິດແລ້ວນີ້ນະ. ມັນເຫຼືອສອງຂີດໜຶ່ງ. ໂອ້ ສະ ເມື່ອຍ ເຮັດໄດ້ ບັດຊິຊື້ອັນວ່ານ້ຳມັນເພິ່ນດູດອອກຈາກຖັງກໍບໍ່ກ້າເຕີມ. ບໍ່ກ້າເຕີມແລ້ວນະເນາະ. ເພິ່ນຂາຍຖືກເດ້. ຖືກໄດ້ລິດລະ 15,000 ກີບ. 16,000 ຂ້ອຍຖາມຮ້ານເຈ້ແລ້ວ ອັນນີ້. ຄັນວ່າຄືຊິເອົາເມືອແກ່ໝອກແກ່ມັນຢູ່ບ້ານນະ. ໂອ້ຍ ຊື້ເອົາ ໃສ່ກະພຸຍແກ່ມືພີ້ໂລດໆ ຖືກ. ເພາະວ່າມັນເປັນນ້ຳມັນທີ່ເພິ່ນດູດອອກຈາກຖັງເດ້. ດູດຈາກຖັງ. ແຕ່ວ່າເຮົາບັດ ມັນກະໃຊ້ດີດອກ ແຕ່ວ່າເຮົາຢ້ານລົດເຮົາມັນຊິຄ່ອຍເປັນເທື່ອລະໜ້ອຍເນາະ. ມັນຕົກຄ້າງໄດ໋ເນາະ. ມັນເປັນນ້ຳມັນແບບວ່າດູດອອກມາແມ່ນບໍ່? ເອີ ມັນ ດູດອອກມາມັນກະມີ ເວົ້າງ່າຍຖັງນ້ຳມັນເນາະ. ສານບໍ່ກອງ ມັນບໍ່ຄືກັນ. ຂີ້ສະໜົງສະໜິມ ບາງເທື່ອມັນໄໝ້ແລ້ວມັນມອດເຄື່ອງ ແລ້ວມັນຍ້ອນກັບຄືນເດ້. ແມ່ນໆ. ເຮົາມັນມີສ່ວນເດ້ຕົວນີ້ນະ. ແມ່ນ ອັນນີ້ກະເພິ່ນແນະນຳມາຫຼາຍຢູ່ ແຕ່ຄືລົດຄືເຮົາຊີ້ນະ ເລືອກມີແຕ່ຢາກເຕີມປ້ຳນັ້ນແຫຼະ ມັນໂອເຄແດ່. ຖືກຢູ່ ແຕ່ວ່າບໍ່ກ້າເຕີມ. ເອົາເມືອໄຖໄຮ່ໄຖນານະໄດ້ຢູ່. ໄດ້ຢູ່ຕົວນີ້. ພວກລົດຄູໂບຕ້າແກ່ຫອກແກ່ມັນ ໄດ້ຢູ່. ມັນຖືກ. ສ່ວນຫຼາຍເພິ່ນໃຊ້ນ້ຳມັນນີ້ແຫຼະ ທາງນີ້ນະ. ແມ່ນ ໆ. ເຮົາບໍ່ກ້າໃຊ້ເລີຍ. ເປັນຫຍັງມາບໍ່ຄຸ້ມ. ຈັ່ງວ່າກັນແຫຼະເນາະ. ແຕ່ວ່າຖາມລາວວ່າ ໂອ້ ເຂົາໃຊ້ຫຼາຍແລ້ວ ໃຊ້ ໃຊ້ຢູ່ ມັນແລ້ວແຕ່ຄົນເນາະ ແລ້ວແຕ່ຄົນມັກຄົນຊົມ. ນາສາວເນາະ ໄປ ຄ່ຳມືດແລ້ວ ຈັ່ງວ່າກັນ. ໂດຍ ເຈືອງໄດ້ຫຍັງກິນເຂົ້າກິນແລງມື້ນີ້ລະ? ກະຄືຊິບໍ່ໄດ້ກິນຫຍັງແຫຼະ. ເອົ້າ ຊິບໍ່ໄດ້ກິນ ບໍ່ຊ່າງວ່າແທ້. ມັນອີ່ມແລ້ວເດ້. ອໍ ນຶກວ່າຊິບໍ່ວ່າ ວ່າຊິບໍ່ກິນເລີຍນະ. ໂດຍ. ເວົ້າເປັນຕາ ແຕ່ກໍວ່າບໍ່ຕິ ຄືຊິບໍ່ໄດ້ກິນຫຍັງ ຄືຊິບໍ່ໄດ້ກິນແລ້ວ ເພາະວ່າ ຫ້ວຍ ບໍ່ ຄືບໍ່ມີແນວກິນຄັກແນ່ແທ້. ອີ່ມແລ້ວເນາະ. ໂດຍ. ອີ່ມແລ້ວ ເຂັ້ມຊ່າງບໍ່? ອ່ະ ດຽວໃຫ້ທາງນ້ອງເພິ່ນຕໍ່ຟືນຕໍ່ໄຟ. ຄ່ຳມືດແລ້ວ ເຮົາກໍຊິໄດ້ເຂົ້າຖ້ຳເຂົ້າຮູ ກິນເຂົ້າຂຶ້ນນ້ຳຄືກັນເນາະ. ໄປ ເຮົາສະແງດເນາະ. ສະແງດ ເອົາ ອຶບ ອຶບ ຕໍ່ຟືນຕໍ່ໄຟໄວ້ເນາະ. ເປັນຈັ່ງໃດ ໂທລະສັບໃຊ້ດີຢູ່ບໍ່? ໂດຍ ໃຊ້ດີ. ບໍ່ໄດ້ຕິດຂັດຫຍັງບໍ່? ໂດຍ. ສອງເຄື່ອງໄດ້ບໍ່? ເຄື່ອງໜຶ່ງນີ້ແຫຼະ ຕອນນັ້ນໃຊ້ບໍ່ໄດ້. ອີກເຄື່ອງຕົວໜຶ່ງນັ້ນມັນເປັນຫຍັງກໍລະ? ມັນກໍວ່າໝົດອີ່ຫຍັງນະ. ຈີເມວໄດ້ລົງໃຊ້ແລ້ວບໍ່? ໃຊ້ໃນວຽດແລ້ວວ່າໝົດອາຍຸແລ້ວວ່າ. ມັນຍັງເບິດອາຍຸ? ໃຊ້ບໍ່ໄດ້ແລ້ວ ໝົດງານແລ້ວວ່າ. ໂທລະສັບນະ? ໂດຍ. ມາຊ່າງວ່າໄດ້ ໂທລະສັບກໍເບິດອາຍຸ. ບໍ່ ໝົດລຸ້ນ ໝົດລຸ້ນ ເຂົາວ່າຕິດຕັ້ງ ເບິດລຸ້ນແນວໃດ? ຂະໜາດໂທອອກໂທເຂົ້າ ເຂົາເຈົ້າກໍຍັງໃຊ້ຢູ່ນະ ມັນຫຼິ້ນເຟສຫຼິ້ນລາຍໄດ້ຢູ່. ຢ່າງວ່າແທ້ ຫວຽດເບິ່ງບໍ່ນີ້ນະ? ໂດຍ. ຮ້ານໃດນະ? ຮ້ານບັກຄາງນີ້. ຮະ? ຮ້ານບັກຄາງ. ລົງໄປນະ ຢູ່ຊ້າຍມືຫັ້ນບໍ່? ແມ່ນ. ໂອ້ຍ ເຊົາອັນນັ້ນນະ ໄປຮ້ານໃໝ່ໂລດ. ຮ້ານບໍ່ໄດ້ເປັນຂີ້ກະຕຶກຫຼອກອັນນັ້ນນະ ຄືອ້າຍໂລດ ໂທລະສັບຍັງດີໆຢູ່ ຍັງມາເບິດອາຍຸ ເວົ້າຄືຂອງບູດຂອງເນົ່າແທ້. ໂອ້ຍ ວ່າແຫຼະພີ່ນ້ອງເອີຍ. ເອົາໄປຮ້ານນັ້ນກໍໄດ້ ເຈົ້າລົງໄປແລ້ວຢູ່ຂວາມືຫັ້ນເດີ. ໂດຍ. ຮ້ານນັ້ນກໍເຂົາເຈົ້າຮູ້ຈັກກັນກັບອ້າຍຢູ່ ຂວາມືນະ ລາວຮູ້ເບິດເລີຍ ລາວຕິດຕັ້ງຈີເມວນະ ແປັບດຽວພໍ 2 ນາທີ. ໂດຍ. ແຕ່ວ່າເປີດນີ້ຕິດໄດ້ປົກກະຕິບໍ່? ໂດຍ. ເປີດໄດ້ຢູ່. ເປັນຫຍັງດອກຊະ ມັນເຮັດບໍ່ເປັນນີ້ຊິດອກ ມັນກໍເລີຍເວົ້າວ່າໂທລະສັບເບິດອາຍຸ. ໝົດລຸ້ນ ເພິ່ນວ່າໝົດລຸ້ນ. ເບິດລຸ້ນຫຍັງ ເຂົາເຈົ້າກໍຍັງໃຊ້ກັນຢູ່ເນາະ ຢູ່ຕາມລຸ້ນ. ໂອ້ຍ ເມື່ອຍເດ້. ໄປ ເອົາລະເນາະ ມີແຕ່ວ່າຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍ. ໝາກພິກໝາກເຂືອເຮົານີ້ກໍຍັງຄືເກົ່າເນາະ. ໂດຍ. ບໍ່ເຮຍອີກບໍ່ມື້ນີ້? ບໍ່ມີ. ແຕ່ວ່າຕາມຕົວທັນເນາະ. ໂດຍ. ອັນນີ້ທາງພີ່ນ້ອງວ່າ ໂອ້ຍ ໝາກເຂືອໝາກດຽວໜຶ່ງຈັບມາເປັນປະເດັນ. ໂອ້ຍ ຊ່າງເວົ້າແທ້ພີ່ນ້ອງເອີຍເນາະ ເວົ້າແນວເຮຍແນວຫາຍ ຄັນບໍ່ເວົ້າມັນຊິໄດ້ຍິນບໍ່? ມັນກໍຕ້ອງເວົ້າຕ້ອງຄຸຍກັນຫັ້ນແຫຼະພີ່ນ້ອງເອີຍ ຂອງປູກຂອງຝັງເຮຍຫາຍ ຕົກເຮຍເສຍຫາຍ ຂອງໃຜໆກໍຫວງແຫຼະເນາະ. ໂດຍ. ກໍບໍ່ຕິແຫຼະພີ່ນ້ອງເອີຍ ບໍ່ແມ່ນວ່າເອົາມາປະເດັນດອກ ເຕັມກົກຂະຫຍະຢູ່ຈັ່ງຊີ້ ຕື່ນເຊົ້າມາບໍ່ເຫຼືອຫຍັງ ເອົາ ຊິບໍ່ເອົາມາເປັນປະເດັນມັນກໍເປັນໄປບໍ່ໄດ້ເນາະ. ໂດຍ. ມັນບໍ່ໄດ້ໃດ໋. ອັນນີ້ເຮົາຕ້ອງເຂົ້າໃຈກັນໄດ໋ພີ່ນ້ອງເອີຍເນາະ. ຂອງປູກຂອງຝັງ ອັນນີ້ເຮົາຢ່າໄປເວົ້າຄົນທີ່ເພິ່ນດູແລພີ່ນ້ອງເອີຍ ເວົ້າຕົວເອງຊະເນາະ. ມີຢູ່ຄອມເມັນໜຶ່ງ. ໄປຫັ້ນແຫຼະເນາະ ຢູ່ດີມີແຮງ ລ່ຳລວຍຄືເກົ່າຄືເດີມພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເນາະ ພຸ້ນລະ ມື້ອື່ນຈັ່ງວ່າກັນເນາະ.